ຄລິບນີ້ບ່າວບາງກະຊິມາແຈ້ງພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານນະ ທີ່ຮັບຊົມເບິ່ງຊ່ອງຢູທູບຂອງບ່າວບາງນີ້ເນາະ. ມື້ນີ້ເປັນມື້ວັນທີ 14 ບ່າວບາງຈະໄດ້ເດີນທາງໄປທີ່ບ້ານດອນແດງເນາະ ເປັນຊົນເຜົ່າຜູ້ໄທ ແລະເພິ່ນຈະໄດ້ເຮັດງານເນາະ ກໍຄືງານສົບຂອງຍາທ່ານທອງແດງ ຢູ່ທີ່ບ້ານດອນແດງ ພໍ່ແມ່ພີ່ນ້ອງ. ມື້ວັນທີ 15 ແລ້ວເພິ່ນຈະໄດ້ປົງສົບ ບ່າວບາງກໍເລີຍຊິໄດ້ໄປຊ່ອຍວຽກເພິ່ນ ເຮັດນັ້ນເຮັດນີ້ຊ່ອຍເພິ່ນນັ້ນແຫຼະທຸກຄົນ. ກໍເຄີຍອຸປະຖຳປະຖາກເພິ່ນຕັ້ງແຕ່ເຂົາເປັນເນນພຸ້ນແຫຼະເນາະ ຕັ້ງແຕ່ເຂົາເປັນຈົວພຸ້ນ. ແລ້ວກະບ່າວບາງກໍເລີຍລະນຶກເຖິງຄຸນງາມຄວາມດີບຸນຄຸນຂອງເພິ່ນນະນະ ພໍ່ແມ່ພີ່ນ້ອງ ທີ່ເພິ່ນໄດ້ສັ່ງສອນມາກໍວ່າໄດ້ເນາະ. ແລະບ່າວບາງກະຢາກໄປຊ່ອຍງານເພິ່ນເນາະ ບ່າວບາງກະຢາກຝາກພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ ຮັບຊົມເບິ່ງຄລິບວິດີໂອແລ້ວກະເບິ່ງໂຄສະນາໃຫ້ບ່າວບາງແດ່ເດີພີ່ນ້ອງເດີ. ຂອບພະຄຸນຄັບເນາະ. ສະບາຍດີ ແລ້ວກະສະຫວັດດີ FC ທຸກຄົນເດີພີ່ນ້ອງເດີ. ມື້ນີ້ບ່າວບາງຊິໄດ້ເດີນທາງໄປ ຄືບ່າວບາງໄດ້ເວົ້າຫັ້ນແຫຼະພໍ່ແມ່ພີ່ນ້ອງ. ໃນຊ່ວງກ່ອນບ່າວບາງກະໄດ້ໄປເນາະ ໄດ້ໄປຊ່ອຍງານເພິ່ນ ກໍຄືໄປປະດັບຜ້າຊ່ອຍເພິ່ນ ແຕ່ວ່າໃນມື້ນັ້ນນະ ແບບວຽກກໍຍັງບໍ່ທັນຫຼາຍຫັ້ນນະທຸກຄົນເນາະ ວຽກກໍຍັງບໍ່ທັນຫຼາຍ. ແລ້ວກະມື້ນີ້ເປັນມື້ວັນທີ 14 ເດີ ບ່າວບາງຈະໄດ້ເດີນທາງໄປ ແຕ່ວ່າຄລິບນີ້ຫັ້ນຈະໄດ້ລົງຊ້າແດ່ຈັກໜ້ອຍ ພໍ່ແມ່ພີ່ນ້ອງ ເນື່ອງຈາກວ່າມັນມີບັນຫາຫຼາຍຢ່າງຫັ້ນແຫຼະ ພວກເນັດ ພວກໂທລະສັບນີ້ແຫຼະເນາະ. ເພື່ອຈະຕັດຕົງຕັດຕໍ່ແລ້ວມັນກະຊ້າເນາະ ກະບໍ່ເປັນຫຍັງທຸກຄົນເນາະ ເອົາໃຈຊ່ອຍບ່າວບາງນະເດີພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວບາງແດ່ເນາະ. ມື້ນີ້ກະຢູ່ເຮືອນຄົນດຽວເນາະ ກໍຄືແມ່ຫັ້ນໄປງານດອງເນາະ ໄປຂາຍເຄື່ອງຢູ່ງານດອງນະ ກະເພື່ອຈະໄດ້ເອົາເງິນມາໃຊ້ໜີ້ ແລ້ວກະພໍໄດ້ໃຊ້ຈ່າຍຫັ້ນແຫຼະທຸກຄົນເນາະ. ກໍເລີຍວ່າເພິ່ນໄປຂາຍເຄື່ອງຢູ່ງານດອງ ກໍໄປກັບນ້ອງລິເນາະ. ໃຜທີ່ຕິດຕາມຄລິບກໍໜ້າຈະເຫັນນ້ອງລິ ພໍ່ແມ່ພີ່ນ້ອງ. ນ້ອງລິເພິ່ນເປັນຄົນໄປສົ່ງເນາະ ເພິ່ນກໍພໍຂັບຊາເລັ້ງໄດ້ ຂັບພ່ວງຂ້າງໄດ້. ກໍເລີຍບ່າວບາງກໍບໍ່ໄດ້ອອກໄປຖ່າຍຄລິບເດີ ພໍ່ແມ່ພີ່ນ້ອງເນາະ ບໍ່ໄດ້ໄປບ້ານນ້ອງສາຍຟ້າ ກໍຢາກໄປຢູ່ ແຕ່ວ່າເຮັດຈັ່ງໃດແຫຼະ ທາງພີ້ກໍຍັງບໍ່ທັນແລ້ວວຽກ ກໍເບິ່ງວັນທີ 16 17 ກໍວ່າຊິຊວນບ່າວນົງໄປ ຕົວນີ້ກໍໄດ້. ຄລິບນີ້ກໍຄືອອກມາແຈ້ງພີ່ໆ FC ເອື້ອຍອ້າຍປ້າລຸງເບິດທຸກຄົນນັ້ນແຫຼະ ທີ່ເປັນກຳລັງແຮງໃຈໃຫ້ບ່າວບາງ. ມື້ກ່ອນນະ ບ່າວບາງໄປຫັ້ນ ບ່າວບາງກໍໄດ້ຖ່າຍຄລິບໄປຢູ່ປະມານສອງຄລິບປະມານນີ້ເນາະ ສອງຄລິບ ຫຼື ຄລິບໜຶ່ງນີ້ແຫຼະ. ບ່າວບາງໄປຊ່ອຍງານຊື່ໆ ແລ້ວກໍກັບມາເນາະ ກັບມາແລ້ວກໍໄປບ້ານສາຍຟ້າ ກໍເລີຍວ່າ ເພິ່ນວ່າມື້ວັນທີ 14 15 ແລ້ວໃຫ້ມາອີກເດີ ເພິ່ນວ່າໃຫ້ມາຊ່ອຍອີກຫັ້ນນະ. ບ່າວບາງກໍເລີຍຊິໄດ້ກັບລົງໄປຫາເພິ່ນອີກເນາະ ແຕ່ວ່າບ່າວບາງອາດຊິໄດ້ໄປນອນພຸ້ນເນາະ ແຕ່ກະຢູ່ເຮືອນນີ້ກໍມີແຕ່ແມ່ແຫຼະທຸກຄົນເນາະ ມັນບໍ່ມີຄົນເນາະ ວ່ານ້ອງບ່າວບາງກໍໄດ້ລົງໄປໃຕ້ໝົດແລ້ວເດ້ທຸກຄົນ ກໍເລີຍເຮັດໃຫ້ບໍ່ມີຄົນແດ່. ຢາກໄປຖ່າຍຄລິບກະບໍ່ໄດ້ແລ້ວທຸກຄົນເອີຍ ຈັກຊິເຮັດຈັ່ງໃດເນາະ ມັນຫຼາຍຢ່າງແຮງອີ່ຫຼີ. ແຕ່ບ່າວບາງກະແບບແມ່ຢູ່ ບ່າວບາງກະແບບບືນໄປຫັ້ນແຫຼະທຸກຄົນເນາະ ຄັນແມ່ຢູ່ເຮືອນແລ້ວບ່າວບາງກະຈັ່ງໄປຫາຖ່າຍຄລິບໄດ້ຫັ້ນນະ. ບາງຄົນກໍອາດຈະສົງໄສເນາະວ່າ ອ້າວ ບ່າວບາງຄືບໍ່ເຫັນລົງຄລິບ ປະມານນີ້ນະ. ກະມັນໄປຍາກຫັ້ນແຫຼະທຸກຄົນເນາະ ມັນບໍ່ມີຄົນຢູ່ຫັ້ນເດ້ເນາະ ບໍ່ມີຄົນຢູ່ ແລ້ວກະຊິປະເຮືອນກໍບໍ່ໄດ້ເນາະ ຈັກເປັດຈັກໄກ່ເຕັມຢູ່ນີ້ເນາະ ກະຢ້ານຫຼາຍຢ່າງ ກໍເລີຍຢູ່ຊະເນາະ ຈຳເປັນແລ້ວວ່າ ບາງທີ FC ເພິ່ນເຂົ້າໃຈເຮົາ ກະບັດເຮົາລົງຄລິບເພິ່ນກະຮັບຊົມໃຫ້ເນາະ. ອັນນີ້ກະຂອບພະຄຸນເບິດທຸກຄົນເດີພີ່ນ້ອງເດີ ຂອບພະຄຸນ FC ເບິດທຸກຄົນນັ້ນແຫຼະ. ບ່າວບາງກະດີໃຈຫຼາຍທີ່ວ່າ FC ຕິດຕາມມາຮອດໝື່ນໄວ້ພີ່ນ້ອງ ມື້ນີ້ໄດ້ໂອກາດມາເວົ້າເລີຍຊິຊະເນາະ. ຂອບພະຄຸນ FC ເບິດທຸກຄົນເດີພີ່ນ້ອງເດີ ທີ່ກົດຕິດຕາມ ກົດໄລກົດແຊໃຫ້ຮອດໝື່ນຄົນນະ ໝື່ນຜູ້ຕິດຕາມເນາະ. ບ່າວບາງດີໃຈຫຼາຍພີ່ນ້ອງເນາະ ດີໃຈຍ້ອນວ່າເຮັດມາແຕ່ດົນແຕ່ນານເນາະ ເຮັດມາປະມານ 6-7 ປີແຫຼະ ຫາກະຊິເຖິງຜູ້ຕິດຕາມຮອດໝື່ນເນາະ. ກະບ່າວບາງກະຄ່ອຍເຮັດຄ່ອຍອັນນັ້ນມາເລື້ອຍໆຫັ້ນແຫຼະທຸກຄົນເນາະ. ກະແບບນີ້ແຫຼະ ເວລາວ່າງບ່າວບາງກະໄປຖ່າຍຄລິບເນາະ ບາງທີບໍ່ມີເວລາກະຢູ່ເນາະ ມັນກະຕາມໂອກາດນັ້ນແຫຼະທຸກຄົນເອີຍ. ເຮັດຈັ່ງໃດລະ ເຮົາມັນບໍ່ມີຄົນເນາະ ກໍເລີຍວ່າຈຳເປັນແຫຼະເນາະ. ຈັ່ງໃດ ໃດກະພໍ່ແມ່ພີ່ນ້ອງນີ້ແຫຼະເນາະ ພີ່ໆ FC ນີ້ແຫຼະເປັນກຳລັງໃຈໃຫ້ເນາະ ເປັນກຳລັງໃຈໃຫ້ຕະຫຼອດພໍ່ແມ່ພີ່ນ້ອງ ດີໃຈພໍ່ແມ່ພີ່ນ້ອງເອີຍເນາະ ດີໃຈທີ່ພີ່ໆ FC ທຸກຄົນນະ ໃຫ້ກຳລັງໃຈຕະຫຼອດເນາະ ບໍ່ວ່າຈະເປັນພີ່ນ້ອງທາງປະເທດໄທເນາະ ແລ້ວກະພີ່ນ້ອງຄົນລາວທີ່ຢູ່ຕ່າງປະເທດເນາະ ຄົນລາວທີ່ຢູ່ໃນປະເທດລາວເນາະ ທີ່ມາຕິດຕາມໄວ້ ແລ້ວກະໃຫ້ກຳລັງໃຈບ່າວບ້າງເນາະ ສູ້ຕໍ່ໄປ ປະມານນີ້ນະເນາະ ກໍຂອບພະຄຸນຫຼາຍໆເດີ ຂອບໃຈຫຼາຍໆເນາະ ກະຫວັງວ່າຄລິບໜ້າ ຫຼືວ່າວິດີໂອໜ້າ ເຮົາກະຈະໄດ້ໄປຫານ້ອງສາຍຟ້າ ເພາະວ່າເຮົາກໍບໍ່ໄດ້ໄປຫາເພິ່ນດົນແລ້ວເດ້ພີ່ນ້ອງເນາະ ເຂົາສາວນົກເຂົານັ້ນກໍບໍ່ໄດ້ໄປຫາ ເວົ້າງ່າຍໆຄືບໍ່ໄດ້ຄ່ອຍໄປທາງໃດນະ ຕັ້ງແຕ່ມາແຕ່ບ້ານສາຍຟ້າ ເຮັດຫ້ອງນ້ຳ ເຮັດຫ້ອງນ້ຳກໍມຸງແລ້ວແຫຼະ ຫຼັງຄານະ ກະມຸງຫຼັງຄາອີ່ຫຍັງແລ້ວ ແລ້ວກໍບໍ່ໄດ້ໄປໃສເລີຍເນາະ ພໍດີແມ່ເພິ່ນກະ ມື້ນີ້ ມື້ວານນີ້ກໍເພິ່ນກະຕິດໄປຊ່ອຍດອງເຂົາເນາະ ກໍເລີຍບໍ່ໄດ້ອັນນັ້ນເລີຍທຸກຄົນເອີຍ ບໍ່ໄດ້ໄປທາງໃດຫັ້ນນະ ຢູ່ເຝົ້າເຮືອນ ເວົ້າງ່າຍກໍໄດ້ເຝົ້າເຮືອນ ຢ້ານເຮືອນໜີບໍ ບາງຄົນຊິວ່າຢ້ານເຮືອນໜີບໍ ວ່າຊັ້ນ ບໍ່ ກໍຄືມັນຕ້ອງມີຜູ້ຢູ່ຫັ້ນນະທຸກຄົນ ມັນຕ້ອງມີຜູ້ຢູ່ ຄັນເຮົາຊິປະໂລດກໍບໍ່ໄດ້ເນາະ ແລ້ວກະຫ້ອງນ້ຳກໍຍັງຊິເທທາງຂ້າງໜ້ານະທຸກຄົນ ເທທາງຂ້າງໜ້າ ບ່ອນທີ່ເຮົາຈະຍ່າງຂຶ້ນນັ້ນເດ້ ບ່ອນຊິປົດເກີບປົດອີ່ຫຍັງໄວ້ຫັ້ນນະ ກະເທບໍ່ຫຼາຍດອກ ປະມານແມັດໜຶ່ງເນາະ ແມັດຄູນແມັດນີ້ແຫຼະເນາະ ເທອອກມາແມັດ ແລ້ວກະໜ້າຕັດທາງໜ້ານີ້ແຫຼະນັ້ນ ແລ້ວກະແລ້ວເນາະ ກໍຖືວ່າສົມບູນ ຕອນນີ້ກະເຮົາໄປໃຊ້ໄດ້ປົກກະຕິແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ໜ້າກ່ອນຊິອັບເດດ ຫຼືວ່າຣີວິວໃຫ້ເບິ່ງອີກເນາະ ຄລິບໜ້າເດີ ພໍ່ແມ່ພີ່ນ້ອງເດີ ກໍລໍຕິດຕາມເບິ່ງ ກະຄັນບໍ່ລືມກະພຸ້ນແຫຼະ ມາຕັ້ງແຕ່ອັນປົງສົບເນາະ ວ່າງານປົງສົບນີ້ກະໄດ້ຊ່ອຍເພິ່ນເຕັມທີ່ເນາະ ເຕັມທີ່ຄືຈັ່ງໃດ ກໍຄືຊ່ອຍເພິ່ນສ່ຳທີ່ເຫື່ອແຮງເຮົາມີຫັ້ນນະທຸກຄົນ ເຮົາກໍບໍ່ໄດ້ມີປັດຈົງປັດໄຈຫຍັງໄປຊ່ອຍເພິ່ນ ກະມີແຕ່ເຫື່ອແຕ່ແຮງນີ້ແຫຼະ ພໍ່ແມ່ພີ່ນ້ອງເນາະ ປັດໄຈເລັກໆນ້ອຍໆ ໂມທະນາທານນຳເພິ່ນນະ FC ທີ່ຮັບຊົມເບິ່ງກະຮ່ວມກັນ ພໍ່ແມ່ພີ່ນ້ອງເນາະ ຮ່ວມກັນເປັນກຳລັງໃຈໃຫ້ກັນ ແລ້ວກະຊ່ວຍກົດໄລກົດແຊໃຫ້ເນາະ ພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ບ່າວບ້າງ ກະອະນຸໂມທະນາບຸນນຳກັນເດີ ພໍ່ແມ່ພີ່ນ້ອງ ໃຫ້ໄດ້ບຸນນຳກັນເນາະ ໃຫ້ເປັນບຸນເປັນກຸສົນ ພໍ່ແມ່ພີ່ນ້ອງປ້າລຸງ FC ທີ່ເຄົາລົບທີ່ຮັກແພງເບິດທຸກຄົນນະ ໃຫ້ກຳລັງໃຈ ຮັບຊົມຄລິບເນາະ ແລ້ວກໍໄປເບິ່ງວິຖີທາງພຸ້ນ ວິຖີຊີວິດທາງພຸ້ນວ່າ ຊາວບ້ານເຂົາໃນງານສົບນີ້ມັນແຕກຕ່າງບໍ່ຈາກປະເທດໄທຫັ້ນນະ ຫຼືວ່າມັນຄ້າຍຄືກັນບໍ່ ປະມານນີ້ເນາະ ຫຼືວ່າມັນຄ້າຍຄືກັນບໍ່ ເພາະວ່າມັນເປັນເຂດນອກແດ່ ມັນກະງານອີ່ຫຍັງກະບໍ່ໄດ້ແບບອະລັງການອີ່ຫຍັງດອກທຸກຄົນ ກະເພິ່ນກະເຮັດແບບວ່າ ພໍໃຫ້ຊາວບ້ານໄດ້ມາຮ່ວມທຳບຸນປະມານນີ້ນະ ກະບໍ່ໄດ້ວ່າຈັດໃຫຍ່ໂຕອີ່ຫຍັງຂຶ້ນຫັ້ນນະ ເພາະວ່າຕາມແຮງເຮົານັ້ນແຫຼະເນາະ ຖ້າຊິຈັດໃຫຍ່ໂຕອີ່ຫຼີມັນກະລາຍຈ່າຍມັນກະຫຼາຍ ຄ່າສິ້ນເປືອງເນາະ ກະເຮົາກະ ບ່າວບ້າງກະຢາກພາ FC ນັ້ນໄປເບິ່ງເນາະວ່າ ເພິ່ນເຮັດງານສົບຢູ່ບ້ານດອນແດງ ເຮັດແບບນີ້ຈັ່ງຊີ້ນະ ແຕ່ວ່າຖ້າເພິ່ນເປີດພົງເປີດເພງອີ່ຫຍັງຕ່າງໆ ກະບ່າວບ້າງກະຊິໄດ້ຖ່າຍບາງຊ່ວງບາງຕອນນັ້ນແຫຼະທຸກຄົນ ສ່ວນຫຼາຍເພິ່ນຈະເປີດສຽງບັນເລງ ສຽງອີ່ຫຍັງຫັ້ນນະ ມັນກະຊິຕິດແດ່ດອກເນາະ ສຽງລະນົງລະນາດອີ່ຫຍັງຫັ້ນນະ ມັນກະຊິລຳບາກໃນຜູ້ຖ່າຍຄລິບຫັ້ນແຫຼະ ແຕ່ເຮັດຈັ່ງໃດໄດ້ແຫຼະເນາະ ເຮົາໄດ້ໄປແລ້ວກະຊິໄດ້ຖ່າຍໃຫ້ເບິ່ງນີ້ແຫຼະພີ່ນ້ອງເອີຍ ຄັນບໍ່ເຮັດຈັ່ງຊັ້ນກະບໍ່ໄດ້ແລ້ວ ເພາະວ່າເຮັດຄືອາຊີບນີ້ແລ້ວກະວ່າໄດ້ນະທຸກຄົນເນາະ ເຮົາເຮັດ ເພາະວ່າກະຢາກໃຫ້ FC ໄດ້ເຫັນຫຼາຍໆບ້ານເນາະ ຫຼາຍໆບ້ານ ຫຼາຍໆບ່ອນ ບາງຄົນກະຖາມເນາະ ບ່າວບ້າງເວົ້າຜູ້ໄທນີ້ຄົນທາງເລີ ວ່າຊັ້ນ ກະຄົນທາງບ້ານຕາແລວເນາະ ແຕ່ກີ້ຫັ້ນພໍ່ແມ່ຫັ້ນຢູ່ບ້ານຕາແລວເນາະ ຄືແມ່ຫັ້ນຢູ່ບ້ານຕາລາງເນາະ ແມ່ເປັນຄົນຊົນເຜົ່າບຣູເນາະ ແລ້ວກະພໍ່ເປັນຄົນຜູ້ໄທ ແລ້ວກະແມ່ຫັ້ນລົງໄປຢູ່ນຳພໍ່ພຸ້ນເນາະ ແລ້ວກະຫຼັງຈາກນັ້ນກະເລີກລາກັນເນາະ ແລ້ວກະບ່າວບ້າງກະສິກອອກແຕ່ວັດເນາະ ແລ້ວກະ ຂຶ້ນມາຢູ່ນຳແມ່ ແລ້ວກໍໄດ້ເວົ້າເຫດຜົນສູ່ເພິ່ນຟັງແຫຼະທຸກຄົນ ເວົ້າມານຳເຊົ້າເນາະ ຄືເວົ້າເຫດຜົນສູ່ຍາທ່ານເພິ່ນຟັງເນາະວ່າ ຂ້ານ້ອຍຕ້ອງໄດ້ມາຢູ່ນຳແມ່ເດ້ ເພາະວ່າບໍ່ມີໃຜຢູ່ນຳແມ່ ຊິວ່ານີ້ນະ ເພິ່ນກໍວ່າ ເຂົ້າໃຈ ກໍເລີຍໃຫ້ມາເນາະທຸກຄົນ. ຫຼັງຈາກນັ້ນບ່າວບ້າງກໍຂຶ້ນມາຢູ່ນຳເພິ່ນພີ້ແຫຼະເນາະ ແຕ່ເກົ່າກໍຢູ່ຕາແລວເນາະ ກໍເລີຍວ່າຂຶ້ນມາຢູ່ນຳແມ່ເນາະ. ກໍມາແລ້ວກໍເຮັດຄົງເຮັດຄລິບອີ່ຫຍັງຕ່າງໆຫັ້ນນະທຸກຄົນເນາະ ກໍຈົນວ່າຮອດ 10000 ຜູ້ຕິດຕາມເນາະ ກໍໄດ້ຍ້ອນນ້ອງສາຍຟ້າແຫຼະທຸກຄົນເອີຍ. ໄປງານດອງ ກໍເລີຍເຮັດຄລິບມາເລື້ອຍໆ ເລື້ອຍໆເນາະ ຈົນໄປຮອດນ້ອງສາຍຟ້າ ແລ້ວກໍ ໂອ້ ຫຼາຍຄົນນະທີ່ເຂົ້າມາແບບເປັນກຳລັງໃຈໃຫ້ເນາະ ບໍ່ວ່າຈະເປັນຊ່ອງຢູທູບໃຫຍ່ໆ ເພິ່ນກໍ ໂອ້ ເຂົ້າມາຊ່ອຍເຫຼືອນະ. ແລກໆອີ່ຫຼີກໍຄືເອື້ອຍທິບຫັ້ນແຫຼະທຸກຄົນ ທີ່ເພິ່ນຊ່ອຍເຫຼືອບ່າວບ້າງ ຕັ້ງຊ່ອງຢູທູບໃຫ້ ພາເຮັດທຸກຢ່າງເນາະ ເຮັດນັ້ນເຮັດນີ້ ພາໄປຮອດປະເທດໄທພຸ້ນນະ. ບ່າວບ້າງຂອບພະຄຸນເອື້ອຍທິບເນາະ ຂອບພະຄຸນຫຼາຍໆເດີ ແລ້ວກະຢູທູບຫຼາຍໆຊ່ອງຫັ້ນແຫຼະທີ່ໃຫ້ເຂົ້ານຳເນາະ ແລ້ວກະຝາກໂຕນຳເພິ່ນຫັ້ນນະທຸກຄົນ. ຂອບພະຄຸນຂອບໃຈຫຼາຍໆເນາະ. ບ່າວບ້າງກໍບໍ່ເຄີຍລືມບຸນລືມຄຸນດອກພໍ່ແມ່ພີ່ນ້ອງເນາະ ແຕ່ວ່າມັນຫາໂອກາດເວລາໄປມັນຍາກເນາະ ຊິໄປຫາເພິ່ນຫັ້ນນະ. ເຮົາກໍຢາກໄປຫາເພິ່ນສຸດໃຈ ແຕ່ວ່າມັນຄືວ່າແຫຼະ ມັນໄປຍາກຫັ້ນນະທຸກຄົນ ໄປບໍ່ໄດ້ ໄປພັດບໍ່ມີໃຜຢູ່ພີ້ອີກຫັ້ນນະ. ເອົ້າ ເປັນຈັ່ງໃດກະ FC ກະຄືຊິເຂົ້າໃຈເນາະ ບ່າວບ້າງກະເວົ້າມາດົນເຕີບແຫຼະພີ່ນ້ອງເອີຍ. ນີ້ເຫັນບໍ່ ບັນຍາກາດບ້ານເຮືອນກະຢູ່ແຄມທາງພໍ່ແມ່ພີ່ນ້ອງ ກະແຄມທາງ ແຄມທາງໃຫຍ່ເລີຍ ລົດທ່ຽວວຶ້ນວັນວຶ້ນວັນ ຂີ່ລົດໄຖທາງດິນແດງນີ້ແຫຼະ. ເປັນຈັ່ງໃດກໍຂອບພະຄຸນເດີພີ່ນ້ອງເດີ ທີ່ຮັບຊົມ ແລະ ເປັນກຳລັງໃຈໃຫ້ນະ. ວິດີໂອໜ້າພໍ້ກັນໃໝ່ພໍ່ແມ່ພີ່ນ້ອງ ກໍຄືຈະໄປຢູ່ທີ່ບ້ານດອນແດງ ເມືອງຈຳພອນ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງ. ຂອບພະຄຸນຄັບ. ນີ້ເຫັນບໍ່ ລົດໄຖເຂົາກຳລັງມາເດີ ບ່າວບ້າງຈະຖ່າຍລົດໄຖໃຫ້ເບິ່ງເດີ ຈະໄດ້ເຂົ້າມາ ໄດ້ຍິນສຽງບໍ່?